ສະບາຍດີເນາະ, ມື້ນີ້ເຮົາຊິມາບອກວິທີຕໍ່ໄວຟາຍແນວໃດໃຫ້ໄວໃຫ້ແຮງທີ່ສຸດ. ຄືໄວຟາຍເຮືອນແຕ່ລະຫຼັງນີ້ມັນຊິມີສອງຄື້ນເນາະ, ຄື້ນ 2 ກິກະເຮີດກັບ 5 ກິກະເຮີດ. ເຮົາຊິມາຕໍ່ຄື້ນ 2 ກິກະເຮີດກັນເບິ່ງເນາະ, 2.4 ກິກະເຮີດນີ້. 2.4 ກິກະເຮີດນີ້ ຂໍ້ດີຊິຕໍ່ໄດ້ໄກ ຫຼິ້ນໄດ້ໄກ, ແຕ່ຂໍ້ເສຍຄືມັນຊິບໍ່ໄວສຸດ. ເຮົາຊິມາເທສສະປີດກັນເບິ່ງເນາະ. ຄືໄວຟາຍເຮືອນຂ້ອຍນີ້ ຄວາມໄວ ຂ້ອຍສະໝັກແພັກເກັດ 70 ເມກາໄບ. ມາເບິ່ງກັນ. ໄດ້ແຕ່ 40 ດາວໂຫຼດ. ມາເບິ່ງອັບໂຫຼດ. ອັບໂຫຼດໄດ້ແຕ່ 30 ເຊິ່ງມັນບໍ່ໄດ້ຕາມເປົ້າທີ່ເຮົາສະໝັກເນາະ, ເພາະເພື່ອນຂ້ອຍສະໝັກ 70. ຈາກນັ້ນເຮົາຊິມາລອງຕໍ່ຄື້ນ 5 ກິກະເຮີດເບິ່ງເນາະ. ຫຼັງຈາກຕໍ່ແລ້ວ ເຮົາຊິມາເທສສະປີດກັນເບິ່ງ. ສັງເກດເນາະ ຊິໄວກວ່າ ເພາະວ່າຄື້ນ 5 ກິກະເຮີດນະ ຊິໃຊ້ເນັດແບບເຕັມສະປີດ ໄວກວ່າ 2.4 ກິກະເຮີດ, ແຕ່ຂໍ້ເສຍຄືຫຼິ້ນໄດ້ບໍ່ໄກເນາະ. ດາວໂຫຼດໄດ້ 73 ເມກເນາະ, ອັບໂຫຼດໄດ້ 84 ເມກ. ສຳລັບໃຜທີ່ຢາກໃຊ້ໄວຟາຍເຕັມປະສິດທິພາບ ຄວາມໄວສູງສຸດ ກໍແນະນຳໃຫ້ຕໍ່ຄື້ນ 5 ກິກະເຮີດເນາະ, ເພາະວ່າມັນຊິໄວສຸດເລີຍ. ໂອເຄ ຂອບໃຈທີ່ຮັບຊົມ.